ປົກກະຕິຊິໄດ້ຍິນແຕ່ວ່າມີຜູ້ຍິງສັ່ງແຕ່ເຄື່ອງອອນລາຍເນາະ, ແຕ່ຢູ່ບ້ານນີ້ເປັນຜູ້ຊາຍພີ່ນ້ອງ, ພໍ່ບ້ານຂ້ອຍເອງ. ອັນນີ້ກໍມາ, ອັນນີ້ກໍແກະ ແລ້ວກໍມາອີກແຫຼະ, ປິບໆໃສ່ເບິ່ງຫັ້ນເດ. ມາທຸກວີທຸກວັນ. ຂ້ອຍບໍ່ໄດ້ອັດວິດີໂອເນາະພີ່ນ້ອງ, ແຕ່ເພິ່ນບອກວ່າຕ້ອງອັດວິດີໂອ, ເຄື່ອງມາບໍ່ຄົບຫັ້ນນະ, ຕ້ອງມີຫຼັກຖານວ່າຊັ້ນ. ຂ້ອຍກໍເລີຍແບບໄດ້ອັດວິດີໂອນີ້, ຊິມາແກະກ່ອງພັດສະດຸໃຫ້ເບິ່ງ. ຄືຊ່າງໄດ້ຊ່າງດີເນາະ. ປົກກະຕິມີແຕ່ໄດ້ຍິນແຕ່ຜູ້ຊາຍຈົ່ມວ່າມີເມຍບໍ ມີແຟນມັກສັ່ງເຄື່ອງອອນລາຍພີ່ນ້ອງ, ແຕ່ບ້ານນີ້ຫັ້ນປ່ຽນເປັນຄຸນຜູ້ຊາຍເນາະ, ສັ່ງແບບ ສັ່ງເປັນພະເຄື່ອງ ຂ້ອຍກໍຈົນຢ້ານ, ສັ່ງກະເປົາ ສັ່ງຫຍັງ ສັ່ງເສື້ອຜ້າ ສັ່ງເອີຍ ຂ້ອຍກໍຈົນຢ້ານພີ່ນ້ອງ. ເຊື່ອບໍ່ ເພິ່ນບໍ່ມີເວລາເບິ່ງໄລຟ໌ສົດ, ແຕ່ເພິ່ນນັ່ງເບິ່ງຍ້ອນຫຼັງໄລຟ໌ສົດຂອງອັນຄົນທີ່ເພິ່ນມັກເບິ່ງຫັ້ນ, ແລ້ວກໍກົດສັ່ງ ກົດສັ່ງຢູ່ນັ້ນແຫຼະ. ສະພາບນີ້ມີແຕ່ກະເປົາພີ່ນ້ອງ, ມື້ນີ້ກໍມີແຕ່ກະເປົາລ້ວນໆ. ປົກກະຕິເພິ່ນຈະສັ່ງມາ ເມື່ອວານກໍກະເປົາ ກະເປົາແບຣນ, ຂ້ອຍບໍ່ຮູ້ດອກ ບໍ່ຮູ້ດອກວ່າມັນເປັນແບຣນຫຍັງຫັ້ນ. ມື້ນີ້ກໍມາແບບຫ້າຊິ້ນ, ດຽວຊິເປີດໃຫ້ເບິ່ງ. ອັນນີ້ກະເປົາໃຫຍ່ ໃສ່ເຄື່ອງ ໃສ່ເຄື່ອງກັບລາວພີ່ນ້ອງ, ມີຫຼາຍໂພດ. ນີ້ມີສາຍແບບນີ້ ສາຍສະພາຍ. ອັນນີ້ກໍກະເປົາຄືກັນພີ່ນ້ອງ. ຊື້ເຄື່ອງ ຂ້ອຍເອົາມາ ບໍ່ແມ່ນຊິອັດຄລິບທຸກວັນ, ຂ້ອຍກໍບໍ່ມີເວລາຫັ້ນນະ ຂີ້ຄ້ານແດ່ຫັ້ນນະ. ເພິ່ນກໍເລີຍບອກວ່າເຄື່ອງມາຈັກຊິ້ນ ລະຖາມເຮົາ, ເຮົາກໍເລີຍຮ້າຍໃສ່ເພິ່ນວ່າ ຕົວເອງເປັນຄົນສັ່ງ, ສັ່ງຈົນລືມວ່າຕົວເອງສັ່ງຫຍັງແດ່ຫັ້ນນະ. ຫຼາຍແຮງພີ່ນ້ອງ, ກໍໄປເບິ່ງຍ້ອນຫຼັງວ່າຕົວເອງຫັ້ນໂອນເງິນຈັກເທື່ອຫັ້ນນະ ໃຫ້ເຂົາເຈົ້າຫັ້ນ, ລາຍການທີ່ຕົວເອງຊື້ຫັ້ນ ຊື້ແທ້ຊື້ວ່າ ແຕ່ລະເວັນແຕ່ລະວັນຫັ້ນ ມີແຕ່ກະດິ່ງເຂົາກົດໜ້າບ້ານ ກະເປົາຜູ້ຊາຍເນາະ. ແລ້ວກໍມີກະເປົາຜູ້ຍິງເດ້ ເພິ່ນວ່າສັ່ງໃຫ້ຂ້ອຍວ່າຊັ້ນ. ບໍ່ແມ່ນວ່າບໍ່ດີໃຈໄດ້ສັ່ງເຄື່ອງໃຫ້ ແຕ່ວ່າມັນຫຼາຍໂພດເນາະ. ຖາມວ່າຢາກໃສ່ຂອງແບຣນຫຼູຫຼາບໍ່? ຢາກໃສ່ທຳມະດາ ໃສ່ລະສະບາຍ ເຮົາມັກຫັ້ນນະ. ເລື່ອງແບຣນເລື່ອງເອີຍນີ້ຂ້ອຍກໍບໍ່ຮູ້ເດ້, ແລ້ວກໍໃສ່ແລ້ວກໍບໍ່ຮູ້ມັນດີຫຍັງຫັ້ນນະ, ແຕ່ຂ້ອຍໃສ່ລະມັນໂອເຄ ມັນສະພາຍໄປມາສະບາຍ ຂ້ອຍກໍມັກແບບນັ້ນ. ກະເປົາອັນນີ້ຊື້ໃຫ້ຂ້ອຍ ເພິ່ນວ່າ ເບິ່ງ ບໍ່ຂອງແທ້ ຂອງແທ້ ຈັກແທ້ຢູ່ໃສ. ໜ້ອຍແທ້ໜ້ອຍວ່າ ສີຊົມພູ ຕົວຈິງມັນງາມເດ້ ແຕ່ວ່າເປັນນຳໄຟຂ້ອຍ ມັນກໍເລີຍແບບຂາວຈົວະຈັ່ງຊີ້ເນາະ. ວິດີໂອກໍຊິຈົບລົງເທົ່ານີ້ລະພີ່ນ້ອງ, ຫຼາຍຄັກ ດຽວມື້ອື່ນກໍມາອີກພີ່ນ້ອງ. ຄືຫຼາຍລະມື້ໜຶ່ງ ເພາະວ່າມາຫຼາຍເທື່ອ. ວິດີໂອຂ້ອຍກໍຊິຈົບລົງເທົ່ານີ້ ໃນຫ້າຊິ້ນ, ດຽວກໍມາອີກ ດຽວກໍແກະອີກ. ທີ່ຖ່າຍວິດີໂອນີ້ກໍຖ່າຍເກັບໄວ້ ເພື່ອເຄື່ອງມາບໍ່ຄົບກໍໄດ້ສົ່ງໃຫ້ເຂົາເຈົ້າຫັ້ນນະ ວ່າເຮົາມີຫຼັກຖານເນາະ ເວລາເປີດເຄື່ອງຫັ້ນນະ.